ເອົາ ສະບາຍດີທ່ານຜູ້ຊົມ, ມື້ນີ້ກໍເປັນມື້ວັນທີ 10 ເດືອນ 8 ປີ 2026 ຄືວ່າຕອນນີ້ເຮົາຈະໄປເກັບພາບບັນຍາກາດນ້ຳຖ້ວມເຂດບ້ານນາທ່ານເນາະ. ເຮົາຈະໄປເກັບພາບໃຫ້ພີ່ໃຫ້ນ້ອງເບິ່ງແຕ່ເຂດເໜືອ ແຕ່ເຂດເໜືອຈົນຮອດໃຕ້ ວ່າມັນຊິມີນ້ຳໄຫຼລັດຢູ່ໝ່ອງໃດແດ່ເນາະ. ຖືວ່າເຮົາຈະໄປໃຫ້ພີ່ໃຫ້ນ້ອງເບິ່ງວ່າ ປ້ອ ຢູ່ເຮືອນຫຼັງນີ້ກໍບໍ່ທຳມະດາແລ້ວໄດ໋ນີ້ພຸ້ນ ຂຶ້ນມາຖ້ວມຫ້ອງນ້ຳແລ້ວ. ຊິພາໄປເບິ່ງວ່າມັນໄຫຼລັດໝ່ອງໃດແດ່ ບ່ອນໃດທີ່ວ່າຕ່ຳສຸດ. ຄືວ່ານີ້ກໍເປັນສະພາບບ້ານນາທ່ານ ຖືວ່າທາງລົດໄຖເພິ່ນກໍໄດ້ຂົນມາແຕ່ໃຕ້ພຸ້ນລະ ຈອດເຕັມຢູ່ເໜືອພີ້. ຕອນຊ່ວງນີ້ກໍເປັນຊ່ວງທີ່ວ່າຝົນຢຸດແດ່ພີ່ນ້ອງເອີຍ ຄືວ່າບໍ່ມີຝົນຊ່ວງນີ້. ນີ້ຢູ່ນີ້ກໍປະລໍຂຶ້ນມາແລ້ວ. ຊິໄປໃຫ້ເບິ່ງວ່າຈຸດໃດແດ່ທີ່ວ່ານ້ຳເຊໄຫຼລັດ ໄຫຼລັດເຂົ້າມາ. ນູ້ນ ຜູ້ຍ້າຍລົດຍ້າຍລາ ເອົາມາເຕັມຢູ່ເໜືອພີ້ໝົດ ທາງນາທ່ານໃຕ້ພຸ້ນນະ. ງົວຄວາຍກໍບໍ່ມີໝ່ອງໄປ ບໍ່ມີໝ່ອງໄປກິນ ຫາກິນຫຍ້າ ບາດນີ້ພີ່ນ້ອງເອີຍ ເຕັມວຶ້ນຢູ່ຕາມທາງນີ້ແຫຼະ. ໂອ້ ຈຸດໃດແດ່ທີ່ນ້ຳໄຫຼລັດ ດຽວຊິໃຫ້ທ່ານຜູ້ຊົມໄດ້ເບິ່ງ. ງົວກໍໄລ່ໂຫ່ໄປໂຫ່ມາຢູ່. ຜູ້ກຳລັງເຮັດເຮືອນກໍມີ ບໍ່ຮູ້ນ້ຳຖ້ວມເລີຍ. ຈຸດທີໜຶ່ງນີ້ ຈຸດທີໜຶ່ງເດີ ນ້ຳໄຫຼລັດແລ້ວເດີພີ່ນ້ອງເດີ ຢູ່ຕາມເສັ້ນທາງນີ້ ຖືວ່າຈຸດໜຶ່ງອັນນີ້ ຈຸດຮ້ານເຈປິກ ຖືວ່າໄຫຼລັດແລ້ວຢູ່ທີ່ພີ່ນ້ອງເອີຍ. ຈຸດໜຶ່ງເດີນີ້ເດີ. ອັນນີ້ຊິເປັນຈຸດທີສອງ ຈຸດຮ້ານເຈປົງອັນນີ້ ຈຸດສອງນີ້ ໄຫຼລັດມາແຕ່ເຊແລ້ວບໍ່ ແນວໃດ ເບິ່ງກ່ອນ. ໂອ້ ຢູ່ເຄິ່ງທາງລົງນາຮີນີ້ຍັງບໍ່ທັນໄດ້ໄຫຼ ແຕ່ວ່າມັນໄຫຼເຂົ້າມາທາງສວນຫວາຍເຂົາເຈົ້າພີ້. ໄປຕໍ່ອີກ ໄປເບິ່ງວ່າທາງໃຕ້ນີ້ມັນຊິໄຫຼລັດຫຼາຍແລ້ວບໍ່. ແຕ່ມື້ວານນີ້ເຮົາມາເກັບພາບແລ້ວ ຖືວ່າຢູ່ນີ້ລະບໍ່ທັນໄດ້ໄຫຼ ແຕ່ມື້ນີ້ລະໄຫຼລັດແລ້ວມື້ນີ້. ໂອ້ ເອັດ ຊິເອົາໄປທາງໃດຄວາຍນີ້ກະ ໜູຫາຄວາມສະດວກສະບາຍພີ່ນ້ອງ ມາຊັກເຄື່ອງຊັກຂອງ ລ້າງລົດລ້າງລາງ ປໍທຸກ ມາສະຫົວ ວ່າແລ້ວກະເຄິນໆ ນ້ຳຂຶ້ນ ບໍ່ຮູ້ແນວເຮັດ ກໍມາສະຫົວ ມາລ້າງ ມາຊັກເຄື່ອງ ເຕັມຢູ່ໃນນີ້. ໂອ້ ມາອາບນ້ຳອາບໃນ ສະດວກສະບາຍ. ຖ້າໄຫຼລັດຢູ່ແບບນີ້ຕະຫຼອດປີຕະຫຼອດຊາດເລີຍແຫຼະ ຄັກແຫຼະ. ແຕ່ວ່ານ້ຳຊິຖ້ວມນາໄດ໋ ຕ້ອງໄຫຼລັດແບບທຳມະຊາດໄດ໋. ນີ້ຜູ້ຍ້າຍງົວຍ້າຍຄວາຍກັບເບິ່ງດູຫາ ຍ້າຍແລ້ວ. ໄຫຼແລ້ວບໍ່ຢູ່ເຮືອນຫາ? ນີ້ ໄປພີ່ນ້ອງໄປເບິ່ງອີກ ຍັງຫຼາຍຈຸດຢູ່. ເສັ້ນທາງກໍເປິເປື້ອນ. ໄປເກັບພາບເດ້ ຢູ່ນີ້ອີກນີ້. ຈຸດທີສາມ ພີ່ນ້ອງເອີຍ ຈຸດທີສາມແລ້ວແມ່ນຢູ່ນີ້ ຫຼາຍລັດແລ້ວຢູ່ນີ້ ຮ້ານເພິ່ນຢູ່ນີ້ກະຖືວ່າຕຽມແລ້ວນີ້ ຕຽມຊິຂົນເຄື່ອງແລ້ວນີ້ ຍັງອີກປະມານ 20 ເຊັນທາງຕັ້ງ ແລ້ວແມ່ນລອດຮ້ານນີ້ ຮ້ານເຖົ້າແກ່ຊຽງພີເພິ່ນ ຮ້ານເຖົ້າແກ່ຈ່ອຍ. ເອົາໄປທາງໃດລົດໄຟຟ້ານະ? ກໍໄປປະໄວ້ແຕ່ບ້ານກາງກ່ອນ. ໂອ້ ນ້ຳຖ້ວມແລ້ວ. ໄປທາງໜ້າອີກ. ນ້ຳໄຫຼລັດແລ້ວຢູ່ນີ້. ຮະ ໂອ້ ທາງນີ້ກໍແຍ່ຂຶ້ນມາພໍທາງນີ້ ມີສາມຈຸດ ຍັງອີກຈຸດໃຫຍ່ອີກທາງໃຕ້ ອັນນີ້ຊິເປັນຈຸດນ້ອຍ ຢູ່ນີ້ກໍໄຫຼເຂົ້າມາແລ້ວນີ້ ໄຫຼເຂົ້າມາແລ້ວ ໃນພຸ້ນນ້ຳເຊໄຫຼເຂົ້າມາແລ້ວ. ໂອ້ ໄປຫາຊື້ເຄື່ອງຊື້ຂອງຕຽມໄວ້ ເພື່ອວ່ານ້ຳຖ້ວມໜັກແລ້ວ ລະເພິ່ນຈະສະດວກສະບາຍໃນການເຄື່ອນຍ້າຍທຸກຄົນ. ເອົາໄປໄວ້ທາງໃດລະນີ້? ອໍ ນີ້ຢູ່ນີ້ຈຸດທີສີ່ ຈຸດທີສີ່ນີ້ ຈຸດທີສີ່ນະແມ່ນໄຫຼແລ້ວນີ້ ຢູ່ນີ້ກໍແມ່ນໄຫຼຜ່ານທາງແລ້ວ. ອັນນີ້ເປັນຈຸດທີຫ້າ ຈຸດທີຫ້າເດີພີ່ນ້ອງເດີ ນີ້ເດີ ເຮືອນອ້າຍຕ່າຍເພິ່ນນີ້ຢູ່ແຖວເຂດເໜືອວັດນີ້ ໄຫຼຜ່ານມາແລ້ວນີ້. ຍັງອີກ ຈຸດທີຫົກ ຈຸດໃຫຍ່ ຈຸດທີຫົກນີ້ແມ່ນຈຸດສຸດທ້າຍແລ້ວໄດ໋ນີ້ ເພາະວ່າວານນີ້ມາເກັບພາບນີ້ ຍັງບໍ່ທັນໄດ້ຮອດວັດ ນ້ຳນີ້ຖືວ່າໄຫຼ ບໍ່ທັນໄດ້ຂ້າມທາງຢູ່ວັດນີ້ ແຕ່ວ່າຈຸດນີ້ລະແມ່ນໄຫຼແລ້ວມື້ນີ້. ເອົາມີດມາຢາຍບໍ່? ກໍເອົາມີດໄປຢາຍກໍ ອັນນີ້ມີອັນນັ້ນ ນາຍບ້ານຕຽງຄຳເພິ່ນ ລູກຊາຍເພິ່ນໂອນມາ ໂອນເງິນມາໃຫ້ ເອົາໄປໃຫ້ອັນນາຍບ້ານເພິ່ນນີ້. ປາດ ໄປອີກພີ່ນ້ອງ. ໂອ້ ຢູ່ໜ້າວັດນີ້ຖືວ່າເຕັມແລ້ວ. ໂອ້ ເດ້ ໄຫຼລັດແລ້ວຢູ່ວັດນີ້ ໄຫຼລັດມື້ນີ້ ມື້ວານນີ້ຍັງບໍ່ທັນໄດ້ໄຫຼ ມື້ນີ້ໄຫຼ ມື້ນີ້. ອ້າວ ລົດນີ້ຊິໄປຮອດໃສບາດນີ້? ຊິລິບຈັກແລ້ວໄດ໋ບາດນີ້ໄດ໋. ເອີຍ ລິບຈັກແລ້ວບາດນີ້. ໂອ້ຍ ໄປບໍ່ໄດ້ ກັບຄືນກ່ອນ. ລິບຈັກແລ້ວ ວານນີ້ເຮົາຍັງໄດ້ມານັ່ງໄລຟ໌ສົດຢູ່ໃນນີ້ອີກຢູ່ ແຕ່ມື້ນີ້ໄປບໍ່ໄດ້ແລ້ວພີ່ນ້ອງເອີຍ ກັບກ່ອນ. ໂອ້ ເລິກ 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 ເລິກ. ໂອ້ ອ້າວ ຊິຕົກຄອງບັດນີ້. ໄປບໍ່ໄດ້ ໄປບໍ່ໄດ້. ໂອ້ ຢູ່ວັດນີ້ເຕັມເລີຍ. ໄປເບິ່ງຢູ່ວັດກ່ອນພີ່ນ້ອງເອີຍ. ມາເບິ່ງທາງວັດພີ້ກ່ອນ. ນີ້ ຢູ່ວັດໄຫຼແລ້ວ ພໍດີພຽງໜ້າແຂ້ງພີ່ນ້ອງ ຢູ່ວັດ ຢູ່ບ່ອນຈຸດທາງເຂົ້າ ຢູ່ໃນວັດນີ້ແມ່ນໄຫຼແລ້ວ. ພໍດີລ້າງວັດເລີຍ ລ້າງເດີ່ນວັດເລີຍ. ໂອ້ໂຫ ງາມຂະໜາດ ກະໂປະກະປ໋ອງໄຫຼທຶ້ນເລີຍ. ນີ້ ໄຫຼແລ້ວ ຢູ່ວັດໄຫຼຜ່ານແລ້ວມື້ນີ້. ວານນີ້ຍັງບໍ່ທັນໄດ້ໄຫຼໄດ໋ ວານນີ້. ກໍຖືວ່າສຳລັບຄລິບນີ້ ຖືວ່າຈົບພຽງເທົ່ານີ້ພີ່ນ້ອງເອີຍ. ຖືວ່າໃຫ້ຕິດຕາມໄວ້ເນາະ ກົດໄລກົດແຊ ເພື່ອຈະໄດ້ຮັບຊົມຄລິບໃໝ່ໆຕໍ່ໄປ. ຂອບໃຈ.